ຮັບຮອງບ້ານ ມສ ຊັນ ຕາແສງຊຽງຟ້າ ແຂວງຜົ້ງສາລີ ເປັນບ້ານປ້ອງກັນຊາດເຂັ້ມແຂງ ບ້ານທີ 42 ຂອງເມືອງບຸນເໜືອ. ຕອນເຊົ້າຂອງວັນທີ 28 ກໍລະກົດ 2026 ນີ້, ກອງບັນຊາການທະຫານເມືອງບຸນເໜືອ ໄດ້ຈັດພິທີປະກາດຮັບຮອງບ້ານ ມສ ຊັນ ຕາແສງຊຽງຟ້າ ເມືອງບຸນເໜືອ ແຂວງຜົ້ງສາລີ ເປັນບ້ານປ້ອງກັນຊາດເຂັ້ມແຂງ ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ວິສັນ ວົງນະຄອນ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ສະຫາຍ ພັນໂທ ບຸນຈັນ ທະລາຍຄຳ ກຳມະການພັກເມືອງ, ຫົວໜ້າການເມືອງ ກອງບັນຊາການທະຫານເມືອງບຸນເໜືອ, ຮອງປະທານຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບເມືອງ ຜູ້ປະຈຳການ, ສະຫາຍ ສົມເກດ ມະນີແກ້ວ ປະທານປົກຄອງບ້ານ ມສ ຊັນ, ມີການນຳເມືອງ, ຂະແໜງການ, ທີມງານວິຊາການຂັ້ນເມືອງທີ່ກ່ຽວຂ້ອງ, ຄະນະປົກຄອງບ້ານ, ເຖົ້າແກ່ແນວໂຮມ, ກອງຫຼອນບ້ານ, ປກສ ບ້ານ ແລະ ພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມ. ສະຫາຍ ຈາ ຊື ຮອງປະທານປົກຄອງບ້ານ ມສ ຊັນ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ. ບ້ານ ມສ ຊັນ ມີ 26 ຫຼັງຄາເຮືອນ, ມີ 31 ຄອບຄົວ. ບ້ານ ມສ ຊັນ ເປັນບ້ານຂອງຊົນເຜົ່າອາຄາ, ມີປະຊາກອນ 104 ຄົນ, ຍິງ 48 ຄົນ. ອາຊີບຕົ້ນຕໍຂອງປະຊາຊົນແມ່ນອາຊີບປູກອ້ອຍ, ປູກພືດລົ້ມລຸກຕາມລະດູການ, ລ້ຽງສັດໃຫຍ່, ສັດປີກ, ເກັບກູ້ຜົນຜະລິດເຂົ້າໄຮ່ໄດ້ 45 ໂຕນ. ບ້ານ ມສ ຊັນ ເປັນບ້ານໜຶ່ງທີ່ຢູ່ທາງທິດຕາເວັນຕົກ ຫ່າງຈາກເທດສະບານເມືອງບຸນເໜືອ 16 ກິໂລແມັດ, ທິດຕາເວັນອອກຕິດກັບບ້ານຊຽງຟ້າ, ທິດຕາເວັນຕົກຕິດກັບຊາຍແດນຈີນ, ທິດເໜືອຕິດກັບບ້ານຫ້ວຍຊາງ, ທິດໃຕ້ຕິດກັບບ້ານກ້ວຍລໍ. ບ້ານມີເສັ້ນທາງລົດເຂົ້າໄດ້ລະດູດຽວ. ມີທ່າແຮງບົ່ມຊ້ອນທາງດ້ານຊັບພະຍາກອນທຳມະຊາດ, ເຊິ່ງເປັນບ່ອນມີເງື່ອນໄຂໃນການດຳລົງຊີວິດຂອງພໍ່ແມ່ປະຊາຊົນໃນການປູກຝັງລ້ຽງສັດ. ໃນໄລຍະຜ່ານມາໄດ້ຖືເອົາວຽກງານການເມືອງແນວຄິດເປັນບັນຫາຕົ້ນຕໍ. ອົງການປົກຄອງບ້ານໄດ້ເອົາມະຕິຄຳສັ່ງຕ່າງໆຂອງພັກລັດ ໄດ້ຈັດຕັ້ງເຜີຍແຜ່ເຊື່ອມຊຶມໃຫ້ພໍ່ແມ່ປະຊາຊົນເຂົ້າໃຈແຈ້ງຕໍ່ແນວທາງນະໂຍບາຍຂອງພັກລັດແຕ່ລະໄລຍະ. ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ມີກຳລັງກອງຫຼອນ ແລະ ປກສ ບ້ານ ຈຳນວນເຈັດສະຫາຍ. ໃນພິທີ, ສະຫາຍ ພັນໂທ ຄຳຈັນ ດວງພະຈັນ ຮອງຫົວໜ້າພະແນກການເມືອງ ກອງບັນຊາການທະຫານເມືອງບຸນເໜືອ ໄດ້ຜ່ານຂໍ້ຕົກລົງຂອງກອງບັນຊາການທະຫານເມືອງບຸນເໜືອ ສະບັບເລກທີ 35/ກບຊ ທມ ລົງວັນທີ 27 ກຸມພາ 2026 ວ່າດ້ວຍການມອບໃບຢັ້ງຢືນຄອບຄົວປ້ອງກັນຊາດເຂັ້ມແຂງ ຈຳນວນ 39 ຄອບຄົວ ແລະ ຂໍ້ຕົກລົງຂອງກອງບັນຊາການທະຫານແຂວງຜົ້ງສາລີ ສະບັບເລກທີ 451/ກບຊກ ລົງວັນທີ 17 ຕຸລາ 2025 ວ່າດ້ວຍການອະນຸມັດຢັ້ງຢືນຮັບຮອງບ້ານ ມສ ຊັນ ເປັນບ້ານປ້ອງກັນຊາດເຂັ້ມແຂງ ບ້ານທີ 42 ຂອງເມືອງບຸນເໜືອ, ພ້ອມທັງກ່າວມອບ ແລະ ກ່າວຮັບໃບຢັ້ງຢືນດັ່ງກ່າວຢ່າງສົມກຽດ. ໃນພິທີ, ສະຫາຍ ວິສັນ ວົງນະຄອນ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ຮອງປະທານປ້ອງກັນຊາດ ປ້ອງກັນຄວາມສະຫງົບເມືອງບຸນເໜືອ ໄດ້ຍ້ອງຍໍຊົມເຊີຍຕໍ່ອົງການຈັດຕັ້ງບ້ານ ແລະ ພໍ່ແມ່ປະຊາຊົນທີ່ຮັກສາໄດ້ມູນເຊື້ອອັນດີງາມຂອງບ້ານ, ເປັນຕົ້ນແມ່ນວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ, ເຮັດໃຫ້ບ້ານມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ. ພ້ອມໄດ້ຮຽກຮ້ອງໃຫ້ອົງການຈັດຕັ້ງບ້ານສຶກສາອົບຮົມການເມືອງແນວຄິດ ໃຫ້ພໍ່ແມ່ປະຊາຊົນມີຄວາມຮັບຮູ້ເຂົ້າໃຈຕໍ່ແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ຮັກສາມູນເຊື້ອນາມມະຍົດບ້ານປ້ອງກັນຊາດເຂັ້ມແຂງ, ດຸໝັ່ນຂະຫຍັນພຽນ ສ້າງເສດຖະກິດຄອບຄົວ, ເຮັດໃຫ້ຄອບຄົວ ແລະ ບ້ານມີການພັດທະນາຂຶ້ນໄປເລື້ອຍໆ.